ສະບາຍດີທຸກຄົນ, ມື້ນີ້ກະຄືຈະມາຣີວິວເຮັດຂອງຫວານແປກກິນຄັ້ງແລກໃຫ້ທຸກຄົນເບິ່ງຄືເກົ່າເດີ້. ຈອຍເຊື່ອວ່າຂອງຫວານແປກທີ່ຈອຍເວົ້າຮອດນີ້ຄືຫຼາຍຄົນອາດຈະບໍ່ຮູ້ຈັກ ແລ້ວກະຫຼາຍຄົນອາດຈະບໍ່ເຄີຍເຫັນມາກ່ອນ. ຈອຍເອງກະຄືຫາກະເຫັນຄັ້ງແລກທຸກຄົນ, ຄືແບບວ່າຈອຍເລື່ອນໃນໂຊຊຽວແລ້ວເຫັນຄລິບຄົນຈີນ ແລ້ວເຂົາເຈົ້າມາຫາເອົາໃບໝາກອຶເພື່ອໄປເຮັດເປັນຄ້າຍໆຈັ່ງເຂົ້າປຽກເອົາໄວ້ກິນນູ້ນນີ້ນັ້ນນະ. ແຕ່ສຳລັບຈອຍ ມັນຈອຍຈະໄປປັບປ່ຽນຈາກຄົນຈີນ ແລ້ວເຂົາເອົາມາເຮັດເປັນຄ້າຍໆຈັ່ງເສັ້ນເຂົ້າປຽກ ຫຼືວ່າເຂົ້າປຸ້ນແບບນີ້. ສ່ວນຈອຍມັນຈະໄປເຮັດຂອງຫວານນະທຸກຄົນ. ຢ່າງແລກເລີຍ ຈອຍຕ້ອງມາເລາະຫາເກັບເອົາໃບໝາກອຶກ່ອນ. ໃບໝາກອຶ ຫຼືວ່າຢູ່ປະເທດໄທເອີ້ນໃບໝາກຟັກທອງຫັ້ນນະທຸກຄົນ, ຢູ່ບ້ານຈອຍຈະເອີ້ນແມ່ນໃບໝາກອຶເດີ້. ຫຼັງຈາກຈອຍໄດ້ໃບໝາກອຶມາລຽບຮ້ອຍ ຕໍ່ມາຈອຍກໍຈະຕ້ອງເອົາມາລ້າງນ້ຳເດ້, ເພາະວ່າເບິ່ງຈາກຂັ້ນຕອນຂອງຄົນຈີນເຮັດນະ ຈອຍບໍ່ເຄີຍເຮັດມາກ່ອນ ບໍ່ເຄີຍກິນມາກ່ອນ ແບບວ່າເມນູແບບນີ້ນະ. ແຕ່ວ່າມີແຕ່ເອົາໄປກິນແບບໄປຊຸບ ຫຼືວ່າໄປແກງນູ້ນນີ້ນັ້ນ ສຳລັບໃບໝາກອຶນະ, ແຕ່ວ່າອັນນີ້ມັນຈະເອົາມາເຮັດເປັນຂອງຫວານນະທຸກຄົນ. ຫຼັງຈາກລ້າງໃບໝາກອຶແລ້ວລຽບຮ້ອຍ ຕໍ່ມາຈອຍກໍຕ້ອງເອົາກຽມມາໃສ່ຄົກເພື່ອຕຳເດີ້ທຸກຄົນ, ເພາະວ່າເຮົາຈະຕຳໃຫ້ມັນແຫຼກໆ ເພື່ອເຮົາຈະບີບເອົານ້ຳມັນແບບນີ້ນະ. ເພາະວ່າເຮົາເບິ່ງຈາກໃນຄລິບເຂົາເຮັດຈັ່ງຊີ້. ເປັນຄັ້ງແລກເລີຍກໍທຸກຄົນທີ່ເຮັດເມນູແປກໃຫ້ທຸກຄົນເບິ່ງ, ເພາະວ່າເຮົາກະບໍ່ຮູ້ບໍ່ເຄີຍເຫັນມາກ່ອນນະ. ແລ້ວມາ ບໍ່ແມ່ນ ອັນເປັນຄັ້ງແລກທີ່ເຮັດເມນູແປກ ເປັນຄັ້ງແລກທີ່ເຮັດເມນູສຳລັບຂອງຫວານໃບໝາກອຶແບບນີ້ທຸກຄົນ. ປົກກະຕິເຮົາຈະເອົາໝາກມັນສຳລັບໄປເຮັດຂອງຫວານ, ແຕ່ອັນນີ້ມັນຈະເອົາໃບມັນເດ້. ແຕ່ກໍລອງເອົາໃບມັນມາຕຳກ່ອນທຸກຄົນ, ເຮົາກໍຄືຈະຕຳໃຫ້ມັນແຫຼກໆແບບນີ້ເລີຍນະ, ເພາະວ່າເບິ່ງເຂົາເຮັດເຂົາກໍຕຳໃຫ້ແຫຼກໆ, ແຕ່ວ່າຈອຍລືມເອົາເກືອໃສ່, ເຫັນເຂົາເຈົ້າຕຳເອົາເກືອໃສ່, ຈອຍບໍ່ໄດ້ເອົາເກືອໃສ່ຕຳນີ້, ຈອຍມັນຕຳຊື່ໆ, ຕຳນຳຄົກເຂົ້າແຕ່ງກິນເລີຍ ກະຊິເຜັດໜ້ອຍໜຶ່ງ. ຫຼັງຈາກຈອຍຕຳລຽບຮ້ອຍແລ້ວ ຕໍ່ມາຈອຍກໍຈະຕ້ອງຄວັດເອົາໃສ່ໃນຊາມ, ເອົາໃສ່ຊາມແລ້ວ ຕໍ່ມາຈອຍກໍຈະເອົານ້ຳໃສ່ເດີ້ທຸກຄົນ, ເພາະວ່າຈະເອົານ້ຳໃສ່ເພື່ອບີບເອົານ້ຳມັນແບບນີ້ນະ. ເຮົາກໍຄືຈະເອົານ້ຳໃສ່ ແລ້ວກໍຄືຫຼັງຈາກເອົານ້ຳໃສ່ລຽບຮ້ອຍແລ້ວ ຕໍ່ມາກໍຈະຕ້ອງກຽມເອົາຜ້າຂາວ ຫຼືວ່າຜ້າທີ່ສະອາດ, ຜ້າທີ່ເຮົາບໍ່ໄດ້ໄປໃສ່ໃນການເຮັດແນວອື່ນ, ກໍຄືຜ້າທີ່ເຮົາຫາກະຜະລິດອອກມາໃໝ່ໆແບບນີ້ນະ. ເຮົາກໍຄືຈະເອົາມາໃສ່ເພື່ອຕອງເອົາອັນໃບມັນອອກ. ເຮົາຈະເອົາແຕ່ນ້ຳມັນເດີ້ທຸກຄົນ, ເຮົາຈະເອົານ້ຳເປັນສີຂຽວນີ້ແຫຼະ ເພື່ອໄປເຮັດແນວກິນນະ. ຫຼັງຈາກໄດ້ນ້ຳສີຂຽວມາລຽບຮ້ອຍແລ້ວ, ນ້ຳໃບໝາກອຶມາລຽບຮ້ອຍແລ້ວ, ຕໍ່ມາຈອຍກໍຕ້ອງເອົາມາຖອກໃສ່ໝໍ້, ຖອກໃສ່ໝໍ້ແລ້ວກໍຕາມດ້ວຍເກືອໃສ່ໜ້ອຍໜຶ່ງ, ແລ້ວກໍຈະໃສ່ນ້ຳຕານລົງໄປ, ແລ້ວກໍຈະຕາມດ້ວຍການໃສ່ແປ້ງ, ເພາະວ່າຈອຍເຫັນຄົນຈີນໃສ່ແປ້ງ, ຈອຍກໍບໍ່ຮູ້ວ່າເຂົາໃສ່ແປ້ງອີ່ຫຍັງ, ເພາະວ່າຈອຍອ່ານພາສາຈີນບໍ່ອອກ, ຈອຍກໍເລີຍຕ້ອງໃສ່ແປ້ງສາລີລົງໄປເດີ້ທຸກຄົນ. ຈອຍໃສ່ແປ້ງສາລີລົງໄປແລ້ວ ຈອຍກໍຈະໂຄເລໂຄເລ ແລ້ວກໍຈະໃຫ້ມັນເຂົ້າກັນ ໃຫ້ມັນລະລາຍລົງໃນນ້ຳເດີ້ທຸກຄົນ. ຈອຍຈະໂຄເລໃຫ້ແປ້ງສາລີລະລາຍໃນນ້ຳ ເພື່ອຈະໄປຕົ້ມແບບນີ້ນະ. ອັນນີ້ຄືຂັ້ນຕອນເຮົາເຮັດລຽບຮ້ອຍແລ້ວ, ຕໍ່ມາກໍມີແຕ່ຈະໄປຕົ້ມ, ຕົ້ມມາໃຫ້ມັນອອກມາເປັນຈັ່ງສະໄຕເຂົ້າປາດ ຫຼືວ່າເຂົ້າໂພດສາລີແຂງທີ່ຈອຍເຮັດຄັ້ງກ່ອນນັ້ນທຸກຄົນ, ເຮົາຈະເຮັດສະໄຕນັ້ນເລີຍ. ຈອຍກໍບໍ່ແນ່ໃຈວ່າແປ້ງສາລີທີ່ຈອຍໃສ່ມັນຊິໄດ້ມາອອກເປັນກ້ອນສວຍງາມບໍ່ ຫຼືວ່າສິ່ງທີ່ຈອຍປຸງມາມັນຊິພໍດີບໍ່ແບບນີ້ນະທຸກຄົນ. ເພາະວ່າຈອຍກໍບໍ່ຮູ້ວ່າຄົນຈີນເຂົາໃສ່ແປ້ງອີ່ຫຍັງ ເຂົາເຮັດອອກມາແລ້ວມັນຊິອອກເປັນແບບກາມໆ ແບບວ່າມັນເປັນຄືສະໄຕອີ່ຫຍັງຈັກຢ່າງນີ້ແຫຼະທຸກຄົນ. ຈອຍກໍບໍ່ຮູ້ວ່າຊິອະທິບາຍຈັ່ງໃດ. ຕໍ່ມາຈອຍກໍຕ້ອງເອົາກະທິໃສ່ໜ້ອຍໜຶ່ງທຸກຄົນ, ຈອຍກໍບໍ່ແມ່ນໜ້ອຍໜຶ່ງແລ້ວ ໃສ່ເກືອບໝົດຖົງ. ຫຼັງຈາກເອົາກະທິໃສ່ລຽບຮ້ອຍແລ້ວ ກໍຈະໂຄເລໂຄເລ ແບບດັງໄຟໃສ່ ແລ້ວກໍໂຄເລໂຄເລຈົນກວ່າມັນຈະສຸກເດີ້ທຸກຄົນ. ອັນນີ້ກໍຄືຕົ້ມໄປດົນໆເລີຍນະ, ກວ່າຈະສຸກກໍບໍ່ແມ່ນເລື່ອງງ່າຍເດີ້ ເພາະວ່າເຮົາຕ້ອງຕົ້ມດົນຈົນກວ່າແບບແປ້ງທີ່ເຮົາໃສ່ມັນຈະສຸກ. ຫຼັງຈາກແປ້ງມັນສຸກແລ້ວ ຕໍ່ມາກໍຄືຈະປົງ ແລ້ວກໍຖອກໃສ່ຊາມໄວ້, ເອົາໃສ່ຊາມໄວ້ ປະໄວ້ປະມານໝົດຄືນໃຫ້ມັນເຢັນເດີ້ທຸກຄົນ. ເຮົາຈະປະເອົາໄວ້ໃຫ້ມັນເຢັນ ແລ້ວກໍຊິປິດເອົາໄວ້. ຈາກນັ້ນຕັດພາບມາຍັງຕອນເຊົ້າ ກໍມາເປີດອອກເລີຍທຸກຄົນ, ກໍຄືຈະໄດ້ມາແບບນີ້ເລີຍ. ເຮົາກໍຈະຖອກໃສ່ໃນຊາມອີກໃບໜຶ່ງ ແລ້ວກໍຈະມາຕັດເພື່ອຈະມາກິນ. ແຕ່ສະຫຼຸບຄືທຸກຄົນວ່າໄງ ຈອຍມາຕັດບໍ່ຮູ້ວ່າເປັນຫຍັງ, ເປັນຍ້ອນຈອຍເອົານ້ຳໃສ່ຫຼາຍ ຫຼືວ່າເປັນຍ້ອນອີ່ຫຍັງເກາະ ຈອຍກໍບໍ່ຮູ້ວ່າມັນເປັນຍ້ອນແປ້ງເຂົ້າໂພດບໍ, ແປ້ງເຂົ້າໂພດ ເປັນແປ້ງເຂົ້າໂພດອ່ອນບໍ, ມັນຄືບໍ່ແຂງນະທຸກຄົນ, ມັນຄືບໍ່ແຂງຕົວນະ ຫຼືວ່າເປັນຍ້ອນຈອຍເອົານ້ຳໃສ່ຫຼາຍ ຮູ້ກໍບໍ່ຈັກນະ. ຕອນແລກຈອຍຊິເຮັດໃຫ້ມັນແຂງຕົວ ແລ້ວກໍຊິຈັບມາກິນຄ້າຍໆຈັ່ງເຂົ້າປາດທຸກຄົນ, ແຕ່ວ່າມັນບໍ່ແຂງຕົວ ແຕ່ວ່າກໍກິນໄດ້ເສີຍ. ແຕ່ວ່າອັນນີ້ຈອຍມັນເຮັດກິນຄັ້ງແລກທຸກຄົນ, ມັນຖາມວ່າລົດຊາດແຊບບໍ່ ກໍແຊບຢູ່, ແຕ່ວ່າຫາກຊິມີກິ່ນໃບໝາກອຶເດີ້ທຸກຄົນ, ຈະມີກິ່ນໃບໝາກຟັກທອງປົນໄປນຳ, ມັນກໍຄືແບບມັນແປກໆໜ້ອຍໜຶ່ງນະ, ແຕ່ວ່າໂດຍລວມກໍແຊບ. ແມ່ຂອງຈອຍແມ່ນເອົາໄປກິນຢູ່ໃນສວນ, ສ່ວນຈອຍແມ່ນກິນຢູ່ໃນນານີ້ແຫຼະທຸກຄົນ. ແລ້ວສຳລັບເມນູແປກນີ້ກໍຄືຈະໄດ້ຂໍຈົບສ່ຳນີ້, ແລ້ວພົບກັນໃໝ່ຄລິບໜ້າ. ວ່າແລ້ວກໍບາຍບາຍທຸກຄົນ, ພົບກັນໃໝ່ຄລິບໜ້າເດີ້. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ.